ອາຈານຈະພາລູກຫຼານມາແກ້ໂຕຄຳຖາມທ້າຍບົດເນາະ. ອາຈານຖາມສະຫວັນນະພອນ ຂັ້ນຕອນໃນການຄິດໄລ່ໃນສົມຜົນເຄມີ ເຮົາຈະຕ້ອງເບິ່ງຫຍັງກ່ອນ ອັນດັບທຳອິດ? ຮັລໂຫຼ. ໂດຍ. ຂັ້ນຕອນໃນການຄິດໄລ່ໃນສົມຜົນ ຂັ້ນຕອນທຳອິດເຮົາຕ້ອງຄຳນຶງເຖິງຫຍັງກ່ອນ? ຄຳນຶງເຖິງຫຍັງກ່ອນ? ຮະ? ຕ້ອງຂຽນສົມຜົນໄດ້ສັ່ງຊາແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນ. ໃນນີ້ ກ ໄກ່ ເພິ່ນບອກວ່າ ໃຫ້ຊອກຫາຫຍັງ? ຊອກຫາມວນສານຂອງຫຍັງ? ຊອກຫາມວນສານຂອງອາຊິດ ອາຊິດຊູນຟູຣິກ ແມ່ນບໍ່? ເພິ່ນຖາມຫາກະລາມ, ດັ່ງນັ້ນ ຖ້າທຸກຄັ້ງອາຈານໃຫ້ກະລາມມາ ເຮົາຈະຕ້ອງທຽບກັບຫຍັງ? ອາເຊຍ ເຮົາຕ້ອງທຽບກັບຫຍັງ? ມວນສານໂມເລກຸນ. ໂດຍ ຈາກທອງເນາະ ຈາກ Cu ນີ້ນະ 3.2 ກະລາມ ຕົວນີ້ເນາະ. ດັ່ງນັ້ນກໍຄືວິທີແກ້ ເຮົາຊອກຫາ ເຮົາຂຽນຕາມເຂົາເຈົ້າ ແລ້ວກະຈາກສົມຜົນທີ່ໃຫ້ມາ ອັນນີ້ຂັ້ນຕອນການແກ້ເດີ ປະທຸມພອນ. ຮັລໂຫຼ. ໂດຍ. ເຮົາຂຽນຈາກສົມຜົນ ເຮົາມີ Cu ບວກໃຫ້ສອງໂມເລກຸນຂອງອາຊິດຊູນຟູຣິກ. ອັນນີ້ແມ່ນຂັ້ນຕອນການແກ້ ເຮົາຕ້ອງດຳເນີນຕາມນີ້ເນາະ. ໂອເຄບໍ່? ແປັບໜຶ່ງເດີ. ເອົາ ອາຈານຄືຕິກຕົວນີ້ບໍ່ໄດ້. ໂອເຄ ໄດ້ລະ. ເຮົາໄດ້ ໃນກໍລະນີນີ້ ເຮົາໄດ້ຜະລິດຕະພັນເປັນທອງສອງຊູນຟັດເນາະ ແລ້ວກໍໄດ້ SO2 ກັບສອງໂມເລກຸນຂອງນ້ຳ. ສ່ວນພາວະຂອງມັນບໍ່ຂຽນກໍໄດ້ເນາະ. ໃນນີ້ອາຈານນຳໃຊ້ທອງ ມວນສານເທົ່າໃດທອງ? ທອງເທົ່າໃດ? ຮັລໂຫຼ. 64. ເຮົາໃຊ້ທອງຢູ່ 64 ກະລາມເນາະ 64 ກະລາມ ແລ້ວອາຈານເກີດປະລິຍາພໍດີກັບອາຊິດຊູນຟູຣິກເທົ່າໃດ? ອາຈານຂຽນສອງເນາະ ເພື່ອໃຫ້ມັນຂັດກັນງ່າຍຂຶ້ນ ອາຈານຂຽນສອງຄູນໃຫ້ຫຍັງ? ຈຳນວນ 98 ກະລາມແມ່ນບໍ່ ກະເສຍ? ໂດຍ. ຖ້າອາຈານໃຊ້ຕົວນີ້ 32 ກະລາມ 3.2 ກະລາມເດ ຖາມວ່າຈະປະລິຍາກັບອາຊິດຊູນຟູຣິກເທົ່າໃດ? ໝາຍດ້ວຍ x ເນາະ ມັນກໍຂຽນ x ເທົ່າກັບຫຍັງ? x ກໍຕ້ອງແມ່ນ 3.2 ຄູນໃຫ້ສອງ ຄູນໃຫ້ 98 ຫານຫຍັງ? ຫານດ້ວຍ 64 ບໍ? ແມ່ນບໍ່? ແມ່ນ. ບັດນີ້ອາຈານເອົາ ໃນນີ້ເປັນຫຍັງອາຈານຄືບໍ່ຄູນເລກເຂົ້າ? ເພາະວ່າອາຈານເອົາຕົວນີ້ຄູນເຂົ້າ ເຮົາຈະໄດ້ 6.4 ຫານຕົວນີ້ອອກ 0.1 0.1 ຄູນນີ້ອອກຢູ່ເທົ່າໃດ? ມວນສານຂອງອາຊິດຊູນຟູຣິກໃຊ້ແມ່ນ 9.8 ກະລາມເນາະ. ໂອເຄບໍ່? ທຸກຄົນໄດ້ບໍ່? ກ ໄກ່ ໄດ້ບໍ່? ໄດ້. ໄດ້ເນາະ. ບັດນີ້ ຂ ໄຂ່ ເພິ່ນວ່າ ຖ້ານຳໃຊ້ທອງເທົ່າເດີມຈະໄດ້ I I ນີ້ແນ່ຈັກໂມເລກຸນ? ຖ້າຈັກໂມເລກຸນ ຢ່າລືມເດີ ຖ້າຈັກໂມເລກຸນຕ້ອງຄິດຫາຫຍັງ? ຮັລໂຫຼ ຕ້ອງຄິດຫາຫຍັງ? 6.02. ຕ້ອງ 6.02 ເນາະ. ຖ້າໂມເລກຸນຕ້ອງຄິດໄລ່ຫາ 6.02. ຊັ້ນ ຂ ໄຂ່ ເຮົາກໍຂຽນວ່າ ຂ ໄຂ່ ເພິ່ນໃຫ້ຊອກຫາຈຳນວນໂມເລກຸນແມ່ນບໍ່? ແມ່ນລະກະເສຍ? ໂດຍ. ຊອກຫາຈຳນວນໂມເລກຸນ ຊອກຫາຈຳນວນໂມເລກຸນ ຈຳນວນໂມເລກຸນຂອງ SO2 ມາຈາກຫຍັງທຸກຄົນ? ມາຈາກ Cu ຈຳນວນ 3.2 ແມ່ນບໍ່ ນຸດຈິລາ? ນຸດ. ໂດຍ. ໂດຍ. ເວລານີ້ຈາກສົມຜົນເຮົາມີຫຍັງ? ຈາກສົມຜົນ ຈາກສົມຜົນປະລິຍາເຮົາມີ ຂຽນຄືເກົ່າ Cu ບວກໃຫ້ສອງໂມເລກຸນຂອງອາຊິດຊູນຟູຣິກ ເຮົາໄດ້ຜະລິດຕະພັນເປັນຫຍັງ? ໄດ້ເປັນເກືອກັບກາດເກີດຂຶ້ນເນາະ. ເຮົາກໍໄດ້ເປັນທອງສອງຊູນຟັດ ແລ້ວກະມາບວກໃຫ້ຫຍັງ? ບວກໃຫ້ SO2 ແລ້ວກະບວກໃຫ້ສອງໂມເລກຸນນ້ຳ ບວກສອງໂມເລກຸນນ້ຳ. ເວລານີ້ເຮົາແກ້ກໍຄືອາຈານນຳໃຊ້ຕົວນີ້ຢູ່ເທົ່າໃດກະລາມ? ໃຊ້ຕົວນີ້ຢູ່ 64 ແມ່ນບໍ່? ແມ່ນຫຼືບໍ່ແມ່ນທຸກຄົນ? 6.4 ມີອັນນີ້ຢູ່ເທົ່າໃດ? ມີຈັກໂມເລກຸນ? ຮັລໂຫຼ ນີນາລິນ ມີຈັກໂມເລກຸນ? ຮັລໂຫຼ ມີຈັກໂມເລກຸນ? 6.02 ແມ່ນບໍ່? 6.02 ຄູນ 10 ກຳລັງ 23 ໂມເລກຸນ ແມ່ນບໍ່ ປະທຸມພອນ? ໂດຍ. ບັດນີ້ຖ້າອາຈານໃຊ້ຕົວນີ້ 3.2 3.2 ກະລາມຕິ ຖາມວ່າຈະມີຕົວນີ້ເທົ່າໃດໂມເລກຸນ? ນີ້ນະ ເຮົາກໍຂຽນເປັນ y ກໍໄດ້ ເປັນ x ກໍໄດ້ ສຸດແລ້ວແຕ່ເນາະ. ເວລານີ້ອາຈານຈະໄດ້ y ເທົ່າຫຍັງ? y ໃນນີ້ທີ່ຈິງອາຈານແຍກຕົວນີ້ອອກມາໄດ້ບໍ່? ອາຈານໄດ້ 3.2 ຄູນດ້ວຍ 2 ຄູນດ້ວຍ 3.01 ໂອເຄບໍ່? ສຸວັນນະພອນ ໄດ້ບໍ່? ໂດຍ. ເພາະວ່າອາຈານຊິຂັດກັນເດ້ ແມ່ນນະ? ໂອເຄບໍ່ ອອນນະພາ? ອາຈານແຍກແບບນີ້ໄດ້ບໍ່? ໂດຍ. ໂດຍ. ດັ່ງນັ້ນເຮົາໄດ້ຄຳຕອບເປັນຫຍັງ? ຕອບອາຈານດູ. ອາຈານຊິໄດ້ຢູ່ ໃນນີ້ອາຈານຂຽນ 3.01 ຄູນ 10 ກຳລັງ 22 ໄດ້ບໍ່? ຮັລໂຫຼ ໄດ້ບໍ່? ອ້າວ ງົງແມ່ນບໍ່? ທຸກຄົນງົງແມ່ນບໍ່? ໂດຍ. ງົງ ບໍ່ງົງແລ້ວ. ໃນນີ້ອາຈານຂຽນຕົວນີ້ ອັນນີ້ອາຈານເອົາ 2 ຄູນຕົວນີ້ນະ ເອົາ 2 ຄູນນີ້ເນາະ ເອົາ 2 ຄູນໃຫ້ 3.2 ເປັນເທົ່າໃດ? ເຮົາຈະໄດ້ 6.4 ແມ່ນບໍ່ທຸກຄົນ? ເນາະ ແມ່ນບໍ່ ແສງອຳພອນ? ໂດຍ. 6.4 ຫານ 64 ອອກ 0.1 ແມ່ນຫຼືບໍ່ແມ່ນ? ແມ່ນນະ? 0.1 ແມ່ນ 10 ກຳລັງລົບ 1 10 ກຳລັງລົບ 1 ກັບ 10 ກຳລັງ 23 ເຫຼືອ 10 ກຳລັງ 22 ເຂົ້າໃຈເນາະ ປະທຸມພອນ? ປະທຸມພອນ? ໂດຍ. ໂດຍ. ອັນນີ້ອາຈານປັດຕົວເລກ ອາຈານ ຖ້າຫຼານຂຽນເປັນອັນ 0.301 ໄດ້ບໍ່? ໄດ້ຄືກັນ ແຕ່ວ່າເພິ່ນຈະປັດເປັນຕົວນີ້ຂຶ້ນ ໂອເຄ? ກະເຊຍ ເຂົ້າໃຈຕິ ເຊຍ? ໂດຍຄ່ະ. ອັນນີ້ຂໍ້ ຂ ໄຂ່ເນາະ. ບັດນີ້ ຄ ຄວາຍ ເພິ່ນໃຊ້ຕົວນີ້ 64 ຈະໄດ້ນ້ຳຈັກໂມນອາໂຕມ? ອັນນີ້ແຫຼະລະວັງນະ. ໂມນອາໂຕມໝາຍເຖິງຫຍັງ? ຮະ? ນາງພອນສະຫວັນ ຄຳວ່າໂມນອາໂຕມໝາຍເຖິງຫຍັງ ພອນ? ພອນສະຫວັນ. ໂຕຫອຍບໍ່ອາຈານ? ໂຕຫອຍ ໂຕຫອຍໂຕໃດ? ໂມນອາໂຕມໝາຍເຖິງຫຍັງ? ນຸດຈິລາ ໂມນອາໂຕມໝາຍເຖິງຫຍັງ? ນຸດ ນຸດຈິລາໄປໃສລະ? ນຸດ. ໂດຍ. ໂດຍ. ຄຳວ່າໂມນອາໂຕມໝາຍເຖິງຫຍັງ ນຸດ? ໂຕຫອຍຄູນກັບເລກສຳປະສິດ. ໂອເຄ ຫ້າມຄູນ 6.02 ນະ ເຂົ້າໃຈຕິ? ຊອກຫາຈຳນວນໂມນອາໂຕມຂອງນ້ຳ. ບາງຄົນໄປຫຼົງເນາະ ໂມນອາໂຕມຂອງນ້ຳ ໂມນອາໂຕມມັນບໍ່ແມ່ນມວນສານອາໂຕມນະ. ໂອເຄບໍ່ ມຸກ ໄດ້ຍິນບໍ່ ມຸກ? ມຸກ ຮັລໂຫຼ ມຸກ. ໄດ້ຍິນ. ໂດຍ. ຂອງນ້ຳມາຈາກໃສ? ມາຈາກທອງຈຳນວນ 64 64 ກະລາມ. ສະແດງວ່ານີ້ຈາກສົມຜົນ ອາຈານມາ ອາຈານມີຈາກສົມຜົນ. ເວລາແກ້ພວກຫຼານຂຽນສະຫຼຸບນຳກໍໄດ້ເນາະ ພວກຫຼານກໍຂຽນຕົວເຕັມນີ້ເນາະ ເຮົາຈະໄດ້ເປັນ Cu ບວກໃຫ້ສອງໂມເລກຸນຂອງອາຊິດຊູນຟູຣິກ ໄດ້ຜະລິດຕະພັນເກີດຂຶ້ນ ເຮົາຈະໄດ້ເປັນທອງສອງຊູນຟັດ ບວກໃຫ້ SO2 ບວກໃຫ້ສອງໂມເລກຸນນ້ຳ. ນະ ທີນີ້ເຮົາໃຊ້ຕົວນີ້ຢູ່ເທົ່າໃດ? ໃຊ້ຕົວນີ້ ກາເຊຍໃຊ້ຕົວນີ້ເທົ່າໃດ? ໃຊ້ 64 ຄືເກົ່າແມ່ນບໍ່? ຮັລໂຫຼ ໄດ້ຍິນບໍ່? ຈະເກີດນີ້ຢູ່ຈັກມວນອາໂຕມ? ສາມ. ຮະ? ຮັລໂຫຼ. ຫົກ. ມັນຈະເກີດຢູ່ຈັກມວນອາໂຕມ? ຕອບອາຈານ. ຈັກມວນອາໂຕມ? ນາງອອນນະພາ ຈັກມວນອາໂຕມ? ອອນ. ຫົກ. ຫົກມວນອາໂຕມເນາະ ຫົກມວນອາໂຕມ. ພວກຫຼານຫ້າມຄູນ 6.02 ນະ. ຖ້າຈຳນວນໂມເລກຸນ ຈຳນວນອາໂຕມ ເຮົາຈຶ່ງຂຽນເນາະ ມວນອາໂຕມ. ດັ່ງນັ້ນມາຮອດຂັ້ນຕອນນີ້ກໍຄືອາຈານໃຊ້ຕົວນີ້ 64 ຄືເກົ່າ. ສະແດງວ່າເກີດຕົວນີ້ຢູ່ເທົ່າໃດ? ຫຶ? ເຮົາກໍໄດ້ຕົວ A ນີ້ເທົ່າເທົ່າໃດ? ເຮົາໄດ້ A ຢູ່ເທົ່າໃດທຸກຄົນ? ຫຶ? 64 ຄູນ 6 ຫານ 64. ໂດຍ ສະແດງວ່າຄຳຕອບອອກເທົ່າໃດ? ອອກຫົກ. ອອກ 6 ໂມນອາໂຕມແມ່ນບໍ່? ໂອເຄບໍ່? ອອກຢູ່ 6 ໂມນອາໂຕມເນາະ. ໂອເຄບໍ່? ທຸກຄົນເຂົ້າໃຈຢູ່ບໍ່? ເຂົ້າໃຈ. ໂດຍ ອາຈານໃຫ້ຄິດໄລ່ໄດ້ອີ່ຫຼີເດ້ເນາະ. ທຸກຄົນເຂົ້າໃຈບໍ່? ຖ້າເຂົ້າໃຈແລ້ວກົດຍົກໂປ້ເລີຍ ຕົວໂມນອາໂຕມ. ກົດຍົກໂປ້ເລີຍເນາະ ຖ້າເຂົ້າໃຈ. ໂອເຄ ບັດນີ້ຖ້າສົມມຸດອາຈານຖາມວ່າ ຖ້າໃຊ້ທອງ 64 ຖາມວ່າອາຊິດຊູຟູຣິກມີຈັກໂມນອາໂຕມ? ພວກຫຼານຕອບໄດ້ບໍ່? ມີຈັກໂມນອາໂຕມ? ຕອບເລີຍ. 14. ຮະ? 14. ມີຢູ່ 14 ຫວາ? ໂດຍ. ມີໃຜວ່າ 14 ໂມນອາໂຕມ? ກົດຍົກໂປ້ເລີຍ. ຜູ້ໃດວ່າ 14? ໂອເຄ ສະແດງວ່າຖືກຕ້ອງ. ໂອ້ ເຂົ້າໃຈເນາະ, ສະແດງວ່າພວກຫຼານເຂົ້າໃຈແລ້ວເນາະ. ບັດນີ້ຕໍ່ມາ ອັນນີ້ເປັນບົດແຂ່ງລະດັບປະເທດຄືກັນເນາະ. ຄຳຖາມຕົວນີ້ໃຫ້ອັນ ນາງມຸກ ອ່ານດູມຸກ. ມຸກ. ໂດຍ ນັກເຄມີຄົນໜຶ່ງຕ້ອງການທາດມາເຢຊີອອມຮີດຣອກຊິດ ເພື່ອໄປເຮັດການທົດລອງໃນຫ້ອງທົດລອງ. ບໍ່ມີທາດດັ່ງກ່າວນີ້, ລາວໄດ້ສຳຫຼວດໃນຫ້ອງທົດລອງ, ປາກົດວ່າມີທາດໂລຫະມາເຢຊີອອມ, ທາດລະລາຍນາຕຣີອອມຮີດຣອກຊິດ, ນ້ຳກັ່ນ ແລະ ທາດລະລາຍອາຊິດຄລໍຮີດຣິກເທົ່ານັ້ນ. ຖາມວ່າ ກ ລາວຈະປຸງແຕ່ງມາເຢຊີອອມຮີດຣອກຊິດດ້ວຍວິທີການໃດ? ປະຕິກິລິຍາທີ່ໃຊ້ໃນການປຸງແຕ່ງນັ້ນແມ່ນປະຕິກິລິຍາຊະນິດໃດແດ່? ຈົ່ງຂຽນສົມຜົນຂອງແຕ່ລະຊະນິດປະຕິກິລິຍາພ້ອມທັງຊັ່ງຊາ. ຂ ຖ້າວ່າລາວຕ້ອງການທາດມາເຢຊີອອມຮີດຣອກຊິດຈຳນວນ 14.5 ກຣາມ, ຈຳເປັນຕ້ອງໃຊ້ທາດໂລຫະມາເຢຊີອອມ ແລະ ທາດລະລາຍອາຊິດຄລໍຮີດຣິກຢ່າງລະເທົ່າໃດກຣາມ? ໂອເຄ ຂໍ້ນີ້ອາຈານຖາມນາງພອນສະຫວັນ, ອາຈານຄວນຈະເລືອກວິທີໃດ? ຂັ້ນ ກ ໄກ່ ເຮົາຈະເລີ່ມຈາກຈຸດໃດກ່ອນ? ພອນສະຫວັນ. ໂດຍ. ເຮົາຈະເລີ່ມຈາກຈຸດໃດກ່ອນ? ຫື? ເສັດບັດນີ້. ພອນສະຫວັນ ເຮົາຈະເລີ່ມຈາກຈຸດໃດກ່ອນ? ອ້າວ ບໍ່ຈື່ເນາະ. ເສັດຄັກບັດນີ້. ນາງນຸດຈິລາ ໂດຍ. ຮັລໂຫຼ. ລາວຈະປຸງແຕ່ງມາເຢຊີອອມຮີດຣອກຊິດດ້ວຍວິທີການເອົາໂລຫະມາເຢຊີອອມປະຕິກິລິຍາກັບທາດລະລາຍອາຊິດຄລໍຮີດຣິກກ່ອນ. ໂດຍ ແລ້ວຫຼັງຈາກນັ້ນ? ຈາກນັ້ນນຳເອົາເກືອທີ່ໄດ້ໄປປະຕິກິລິຍາກັບນາຕີອອມຮີດຣອກຊິດ. ໂດຍ ແລ້ວເພິ່ນຖາມວ່າຈະໃຊ້ມາເຢຊີອອມ ແລະ ທາດລະລາຍອາຊິດຄລໍຮີດຣິກຢ່າງລະເທົ່າໃດກຣາມແມ່ນບໍ່? ກ ໄກ່ ກໍຄືເຮົາເຫັນນີ້ ທາດລະລາຍນາຕີອອມຮີດຣອກຊິດ. ຖ້າສົມມຸດອາຈານເອົາອັນມາເຢຊີອອມປະຕິກິລິຍາກັບນາຕີຮີດຣອກຊິດ ໂອເຄບໍ່? ທີ່ໄດ້ບໍ່ ຫຼືບໍ່ໄດ້? ໄດ້ບໍ່? ຄວາມຈິງແລ້ວຕົວນີ້ນະ ພວກຫຼານສາມາດເອົາມາເຢຊີອອມໄປປະຕິກິລິຍາກັບນ້ຳກັ່ນກ່ອນກໍໄດ້ ບໍ່ເປັນຫຍັງແມ່ນຕົວະ? ແມ່ນຫຼືບໍ່ແມ່ນ? ແມ່ນນະ? ຮາໂຫຼ ແມ່ນບໍ່? ແມ່ນ. ພວກຫຼານສາມາດເອົານີ້ປະຕິກິລິຍາກັບນ້ຳກ່ອນກໍໄດ້. ຫຼັງຈາກນັ້ນຫຼານກໍໄດ້ເປັນຫຍັງ? ມາເຢຊີອອມຮີດຣອກຊິດກັບຫຍັງ? ຫື? ກັບກາດຮີດໂດຣເຊນຕົວະ ແມ່ນນະ? ແມ່ນຫຼືບໍ່ແມ່ນ? ແມ່ນບໍ່? ໂດຍ. ຫຼັງຈາກນັ້ນ ໃນນີ້ສັ່ງຊາກໍຄືອາຈານຕື່ມສອງໃສ່ນີ້ເນາະ. ຫຼັງຈາກນັ້ນອາຈານເອົາມາເຢຊີອອມຮີດຣອກຊິດໄປເກີດປະຕິກິລິຍາກັບຫຍັງ? ປະຕິກິລິຍາກັບຫຍັງ? ອາຊິດຄລໍຣິກແມ່ນບໍ່? ແມ່ນບໍ່? ໂດຍ. ໂດຍ. ແລ້ວເຮົາຊິໄດ້ຫຍັງ? ຫື? ເຮົາຊິໄດ້ຫຍັງບາດນີ້? ໄດ້ມາເຢຊີອອມຮີດຣອກຊິດກັບຫຍັງ? ໄດ້ກັບຕົວນີ້ເນາະ ເຮົາຈະໄດ້ເປັນມາເຢຊີອອມຄລໍຣົວກັບຫຍັງ? ກັບນ້ຳແມ່ນຕົວະ? ແມ່ນຫຼືບໍ່ແມ່ນ? ໂດຍ. ໂດຍ. ດຽວນີ້ກໍໄດ້ແຕ່ວ່າເພິ່ນວ່າລາວຈະປຸງແຕ່ງມາເຢຊີອອມຮີດຣອກຊິດດ້ວຍວິທີການໃດ? ປະຕິກິລິຍາທີ່ໃຊ້ໃນການປຸງແຕ່ງແມ່ນປະຕິກິລິຍາຊະນິດໃດ? ຈົ່ງຂຽນສົມຜົນ ແລະ ສັ່ງຊາເນາະ. ຖ້າວ່າລາວຕ້ອງການທາດມາເຢຊີອອມຮີດຣອກຊິດຈຳນວນເທົ່ານີ້ ຖາມວ່າຈະຕ້ອງໃຊ້ໂລຫະມາເຢຊີອອມ ແລະ ທາດລະລາຍອາຊິດຄລໍຣິກຢ່າງລະເທົ່າໃດ? ພວກຫຼານຂຽນຕົວນີ້ກໍໄດ້ ຫຼື ພວກຫຼານຈະເອົາແມ່ນຫຍັງໄປຄິດໄລ່ຕໍ່ ຄືມື້ກີ້ນະ? ຮາໂຫຼ ພວກຫຼານຈະຕ້ອງໃຊ້ຫຍັງກ່ອນ? ງຽບ. ພວກຫຼານຈະຕ້ອງໃຊ້ຫຍັງກ່ອນ? ໃນນີ້ອາຈານເອົາຕົງເລີຍເນາະ ເອົາຕາມອັນຂະໜານຕອບຂອງລະດັບຊາດເລີຍ ກໍຄືເພິ່ນເອົາຫຍັງໄປປະຕິກິລິຍາ? ຮະ? ກໍລະນີທີໜຶ່ງເນາະ ກ ໄກ່ ເພິ່ນຈະຕ້ອງນຳເອົາຫຍັງມາປະຕິກິລິຍາ? ຈະຕ້ອງນຳເອົາມາເຢຊີອອມທີ່ເປັນໂລຫະ ໄປເກີດປະຕິກິລິຍາກັບຫຍັງ? ປະຕິກິລິຍາກັບອາຊິດຄລໍຣິກແມ່ນບໍ່? ຮາໂຫຼ ແມ່ນບໍ່ ອອນນະພາ? ໂດຍ. ເຮົາໄດ້ມາເຢຊີອອມຄລໍຣົວກັບຫຍັງ? ກັບກາດຮີດໂດຣເຊນ. ອັນນີ້ເປັນສົມຜົນທີໜຶ່ງເນາະ ເຊິ່ງຕົວນີ້ເຂົາເອີ້ນວ່າສົມຜົນຫຍັງນີ້? ປະຕິກິລິຍາຫຍັງ? ແທນບ່ອນ. ໂດຍ ເປັນປະຕິກິລິຍາແທນບ່ອນເນາະ ເປັນປະຕິກິລິຍາແທນບ່ອນ. ເພິ່ນຈະໃຫ້ສົມຜົນມາແລ້ວເຮົາຂຽນ ເຮົາຕ້ອງເບິ່ງຄຸນລັກສະນະຂອງມັນ. ຫຼັງຈາກນັ້ນອາຈານເອົາມາເຢຊີອອມຄລໍຣົວໄປປະຕິກິລິຍາກັບຫຍັງ? ຫື? ສະບາຍດີຄຳພຸດ. ໂດຍ ສະບາຍດີ. ໂດຍ. ອາຈານເອົາມາເຢຊີອອມຄລໍຣົວໄປເກີດປະຕິກິລິຍາກັບຫຍັງ? ໄປເກີດປະຕິກິລິຍາກັບນາຕີຮີດຣອກຊິດ. ຈະໄດ້ຜະລິດຕະພັນເປັນຫຍັງ? ເປັນສອງນາຕີຄລໍຣົວ ສອງນາຕີຄລໍຣົວ ກັບມາເຢຊີອອມຮີດຣອກຊິດ. ອັນນີ້ເຂົາເອີ້ນວ່າເປັນປະຕິກິລິຍາຫຍັງບາດນີ້? ຮະ? ອັນນີ້ເປັນປະຕິກິລິຍາຫຍັງ? ແລກປ່ຽນທາດ. ເປັນປະຕິກິລິຍາແລກປ່ຽນນະ ປະຕິກິລິຍາແລກປ່ຽນທາດ ແລກປ່ຽນທາດ. ອັນນີ້ເປັນບົດໂຈດແຂ່ງລະດັບປະເທດອອກມາກ່ອນເນາະ. ທີນີ້ ອັນນີ້ແມ່ນ ກ ໄກ່. ອາຈານ ຫຼານເອົາໄປປະຕິກິລິຍາກັບນ້ຳແລ້ວ ນຳມາປະຕິກິລິຍາກັບອາຊິດໄດ້ບໍ່? ໄດ້ຄືກັນເນາະ. ແຕ່ວ່າໃນກໍລະນີນີ້ເພິ່ນຕ້ອງການປຸງແຕ່ງມາເຢຊີອອມຮີດຣອກຊິດຕົວສຸດທ້າຍນະ ເນາະ ເພິ່ນຕ້ອງການປຸງແຕ່ງມາເຢຊີອອມຮີດຣອກຊິດ ໃຫ້ໃຊ້ທາດນີ້ຄົບທັງໝົດ, ແຕ່ຖ້າວ່າເພິ່ນໃຫ້ມາແຕ່ສອງທາດ ແມ່ນໃຊ້ນຳກັນເລີຍກໍໄດ້ເນາະ. ດຽວນີ້ເພິ່ນຈະຕ້ອງເອົາໂລຫະມາເຢຊີອອມນີ້ ປະຕິກິລິຍາກັບທາດລະລາຍອາຊິດຄລໍຣິກໄດ້ຕົວນີ້ແລ້ວໄປຜ່ານ, ເພາະວ່າເພິ່ນຈະໃຊ້ທັງສາມທາດນີ້ນະ, ໃຊ້ທັງສາມທາດ. ອາຈານ ແລ້ວນ້ຳກັ່ນຄືບໍ່ໃຊ້? ຕົວນີ້ເປັນອົງປະກອບທີ່ເຂົາເຈົ້າມາປະສົມແລ້ວເນາະ, ແຕ່ວ່າຕົວນີ້ເຮົາ ຈຸດປະສົງຫຼັກເຂົາເຈົ້າໃຊ້ຢູ່ ໝາຍຄວາມວ່າຈະໃຊ້ຢູ່ສາມເງື່ອນໄຂຫຼັກ ກໍຄືຕົວນີ້ເນາະ. ມາເຢຊີອອມປະຕິກິລິຍາກັບອາຊິດຄລໍຣິກ, ຫຼັງຈາກນັ້ນເອົາມາເຢຊີອອມຄລໍຣົວໄປ ໄປຜ່ານນາຕີຮີດຣອກຊິດ. ອັນນີ້ນາຕີນະ ອາຈານຂຽນເປັນນີ້ເນາະ ອັນນີ້ນາຕີເນາະ. ແປັບໜຶ່ງ ອັນນີ້ເປັນທາດປະສົມນາຕີນະ ທາດປະສົມນາຕີ. ໂດຍ. ໂດຍ. ອັນນີ້ເຮົາຄືບໍ່ເອົາໄປປະຕິກິລິຍາກັບນ້ຳ? ເພາະວ່າໃນນີ້ເຂົາເຈົ້າຈະໃຫ້ໃຊ້ສາມທາດທີ່ເປັນອົງປະກອບຫຼັກເລີຍ ໃຊ້ສາມທາດເລີຍເນາະ. ປະຕິກິລິຍາກັບນ້ຳກໍໄດ້ ແຕ່ວ່າເຮົາໄດ້ມາເຢຊອມຮີດຣອກຊິດແລ້ວ ມັນສຸດເລີຍ ບໍ່ສາມາດທີ່ຈະນຳໃຊ້ຕໍ່ໄປຫັ້ນນະ ຄວາມໝາຍ. ເຂົ້າໃຈບໍ່ ສຸວັນນະພອນ? ໂດຍ. ໂດຍ ເຮົາອີງຕາມຄຸນລັກສະນະຂອງທາດເນາະ. ບັດນີ້ເພິ່ນວ່າ ຖາມວ່າລາວຈະຕ້ອງການມາເຢຊອມຮີດຣອກຊິດຈຳນວນເທົ່ານີ້ນະ ຖາມວ່າຈະໃຊ້ມາເຢຊອມ ແລະ ທາດລະລາຍໄຊໂຄຣລິກຢ່າງລະເທົ່າໃດ? ນະທີ່ນີ້ເຮົາກໍຕ້ອງໄດ້ລວມສົມຜົນເນາະ ໝາຍຄວາມວ່າສົມຜົນໜຶ່ງກັບສົມຜົນສອງ ເຮົາສາມາດມາລວມກັນໄດ້ແມ່ນບໍ່ ຄຳພຸດ? ແມ່ນນະ ຄຳພຸດ? ໂດຍ. ສົມຜົນໜຶ່ງເຮົາເອົາມາລວມກັນ ແມ່ນຫຍັງຄືກັນລະ? ໂຕນີ້ຄືກັນ ເຂົາເອີ້ນວ່າສົມຜົນຕໍ່ເນື່ອງມັນຄືກັນ. ຖ້າມັນຄືກັນປັບ ສະແດງວ່າໃນນີ້ເຮົາຈະໄດ້ຫຍັງສົມຜົນລວມ? ຮະ? ເຮົາຈະໄດ້ຫຍັງສົມຜົນລວມທຸກຄົນ? ໄດ້ມາເຢຊອມກັບຫຍັງ? ຮະ? ມາເຢຊອມກັບຫຍັງ? ອາຊິດ ສອງອາຊິດໂຄຣລິກ ແລ້ວກໍສອງນາຕີຮີດຣອກຊິດ ແມ່ນບໍ່? ແມ່ນ. ໂດຍ ໄດ້ຜະລິດຕະພັນເປັນ ນາຕີໂຄຣລົວ. ສອງນາຕີໂຄຣລົວກັບຫຍັງ? ມາເຢຊອມຮີດຣອກຊິດກັບກາດຮີດຣອກແຊນ. ໂດຍ ກັບກາດຮີດຣອກແຊນ. ໃນນີ້ເຮົາຮູ້ມາເຢຊອມເທົ່າໃດນີ້? ເພິ່ນຖາມວ່າຈະຕ້ອງໃຊ້ມາເຢຊອມ ແລະ ທາດລະລາຍໄຊໂຄຣລິກເທົ່າໃດເນາະ. ໃນນີ້ອາຈານໃຊ້ມາເຢຊອມຢູ່ 24 ແມ່ນຫຼືບໍ່ແມ່ນ? ແມ່ນນະ? 24 ກຣາມ ຈະໃຊ້ໂຕນີ້ຢູ່ເທົ່າໃດ? ໂຕນີ້ອາຈານແມ່ນຄິດໄລ່ເປັນ 73 ກຣາມ ແມ່ນບໍ່ ປະທຸມພອນ? ແມ່ນນະ? 36.5 ຄູນ 2 ອອກ 73 ແມ່ນບໍ່? ແມ່ນຫຼືບໍ່ແມ່ນ? ແລ້ວໂຕນີ້ມີມວນສານເທົ່າໃດ? 58 ບໍ່? ແມ່ນບໍ່ ພອນສະຫວັນ? ໂດຍ. ເກີດໂຕນີ້ 58 ກຣາມ. ຖ້າອາຈານຕ້ອງການໃຫ້ໄດ້ໂຕນີ້ຢູ່ 14 ຈຸດຫຍັງ? 14.5 ກຣາມ. ຖາມວ່າຈະໃຊ້ໂຕນີ້ຢ່າງລະເທົ່າໃດ? ເຫັນບໍ່ ແສງອຳພອນ? ນາງມຸກໄດ້ຍິນບໍ່ ມຸກ? ມຸກ ຮັລໂຫຼ ມຸກໄດ້ຍິນບໍ່? ໂດຍ. ໂດຍ. ດັ່ງນັ້ນ x ກັບ y ຂຽນແນວໃດ? ເຮົາໄດ້ x ກໍຄືມວນສານຂອງຫຍັງອີກ? x ເປັນມວນສານຂອງອາຊິດໂຄຣຮີດຣິກ. ເຮົາຈະໄດ້ຢູ່ເທົ່າໃດ? 73 ຄູນຫຍັງ? 73 ຄູນ 14.5 ບໍ່? ແມ່ນບໍ່ນຸດ? ແມ່ນ. ຫານຫຍັງ? 58. ຫານ 58. ບາດນີ້ y ຂອງເຮົາກໍຄືມວນສານຂອງມາເຢຊີອອມ ກໍຄືເຮົາໄດ້ຢູ່ 24 ຄູນໃຫ້ 14.5 ຫານດ້ວຍຫຍັງ? 58 ເນາະ. ສະແດງວ່າ x ກັບ y ມີຄ່າເທົ່າໃດ? ຮະ? ຮັລໂຫຼ ນີນາລິນ ມີຄ່າເທົ່າໃດ ນີນາລິນ? x ຄ່າເທົ່າໃດ? x ມີຄ່າເທົ່າກັບ 18.25 ຫວາ? ແມ່ນບໍ່? ແມ່ນ. ໂອເຄ ແລະ ໂຕນີ້ອອກຢູ່ 6 ກຣາມ ແມ່ນບໍ່? ເດ ດັ່ງນັ້ນເພື່ອໃຫ້ຢາກໄດ້ມາເຢຊີອອມຮີດຣອກຊິດຈຳນວນເນາະ ເວລາເຮົາຂຽນສະຫຼຸບເນາະ ເຮົາກໍຂຽນດັ່ງນັ້ນ. ໂອເຄບໍ່ ປະທຸມພອນ ເຂົ້າໃຈແລ້ວບໍ່ ປະທຸມພອນ? ເຂົ້າໃຈແລ້ວ. ໂດຍ ຖ້າຕ້ອງການມາເຢຊີອອມຮີດຣອກຊິດຈຳນວນເທົ່າໃດ? ຫື? ຈຳນວນ 14.5 ບໍ່ ພອນສະຫວັນ? ໂດຍ. ຈະຕ້ອງໃຊ້ອາຊິດຈຳນວນເທົ່າໃດ? ອາຊິດຈຳນວນ 18.25 ເນາະ. ແລະຫຍັງ? ກະເຊຍ ມາເຢຊີອອມຈຳນວນຈັກກຣາມ? 16.5 ຈຳນວນ 6 ກຣາມຕິ ແມ່ນນະ? ແມ່ນບໍ່? ໂດຍ. ເດ ກະສ່ຳນີ້. ຄຳພຸດໄດ້ບໍ່? ຂໍສຽງໄຊຍະບູລີເດ ເປັນຈັ່ງໃດ ໄດ້ບໍ່? ຮັລໂຫຼ ໄຊຍະບູລີ ສອງນ້ອງເລີຍ ເຂົ້າໃຈຢູ່ບໍ່? ໂດຍ ເຂົ້າໃຈ. ໂດຍ. ນາງແສງອຳພອນເດ? ພໍເຂົ້າໃຈ. ພໍເຂົ້າໃຈຢູ່ເນາະ ໂອເຄ. ທາງແຂວງວຽງຈັນເດ ຄຳພຸດໄດ້ບໍ່? ສະຫວັນນະເຂດ. ໂດຍ. ໄຊສົມບູນ. ໂດຍ ເຂົ້າໃຈ. ຈຳປາສັກໄດ້ບໍ່? ໂດຍ ໄດ້. ຂໍສຽງແຂວງອຸດົມໄຊໄດ້ບໍ່? ສຽງ ຮັລໂຫຼ ແຂວງອຸດົມໄຊ. ໂດຍ. ໂອເຄບໍ່? ອໍ ສະແດງວ່າເຂົ້າໃຈຢູ່ເນາະ ແມ່ນບໍ່ສຸກ? ລັກສະນະແບບນີ້ໄດ້ແມ່ນບໍ່? ຕໍ່ໄປ ລັກສະນະໂຕນີ້ຫຼາຍຄົນງົງ ອັນກາດນີ້ນະ ຫຼາຍຄົນຍັງບໍ່ໄດ້ນີ້ເນາະ. ໂອເຄ ເວລານີ້ເຮົາສັງເກດເງື່ອນໄຂເນາະ ເງື່ອນໄຂໂຕນີ້ກໍຄືວິທີແກ້ຂອງເຮົາ. ຖ້າພວກຫຼານເຫັນໂຕນີ້ ຖ້າພວກຫຼານເຫັນໂຕນີ້ ກຳນົດໃຫ້ສົມຜົນໂຕນີ້ເນາະ ວິທີແກ້ຂອງເຮົາເຮັດແນວໃດ? ເພິ່ນໃຫ້ຊອກຫາໃຊ້ໂຕນີ້ຢ່າງລະຈັກກະລາມ. ໃນນີ້ວິທີແກ້ຂອງເຮົາ ເພິ່ນໃຫ້ມວນສານມາແລ້ວເນາະ ວິທີແກ້ ວິທີແກ້ ໃນນີ້ກໍຄື ເຮົາຮູ້ຫຍັງນີ້ນະ? ເຮົາຮູ້ວ່າເງື່ອນໄຂ ຮູ້ວ່າສົມຜົນທີ່ໃຫ້ມາ ສົມຜົນທີ່ໃຫ້ມາເຮົາມີ A ແລະກໍບວກໃຫ້ 2B ຕົວນີ້ເປັນທາດສົມມຸດນະ ໃຊ້ຕົວໃດກໍໄດ້ ບໍ່ມີບັນຫາ ແລ້ວກໍໄດ້ເປັນ 3C. ນະ ທີນີ້ເຮົາຮູ້ມວນສານອາໂຕມ ອາຈານນຳໃຊ້ຕົວນີ້ 100 ກະລາມແມ່ນບໍ່ ຄຳພຸດ? ເຫັນບໍ່? ຈະເກີດປະຕິກິລິຍາກັບຕົວນີ້ຢູ່ເທົ່າໃດ? ອັນນີ້ຈະຕ້ອງແມ່ນ 2 ຄູນຫຍັງ? ຮະ? ນຸດ ເອົາ 2 ຄູນ 40 ແມ່ນບໍ່? ໂດຍ. ໂດຍ ເຮົາຈະໄດ້ຢູ່ຕົວນີ້ຢູ່ເທົ່າໃດ? 3 ຄູນຫຍັງ? 3 ຄູນ 22.4 ແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນ. ໂດຍ ບັດນີ້ຖ້າໄດ້ຕົວນີ້ເກີດຂຶ້ນຈຳນວນເທົ່າໃດ? 16.8 ເດຊິແມັດກ້ອນ. ເຮົາຈະໄດ້ຕົວນີ້ຢູ່ເທົ່າໃດ? ຈະໃຊ້ຕົວນີ້ຢູ່ເທົ່າໃດ? ອັນນີ້ອາຈານຂຽນເປັນ x ແລ້ວຕົວນີ້ອາຈານຂຽນເປັນ y ແບບນີ້ເລີຍ. ດັ່ງນັ້ນອາຈານຈະໄດ້ x ກໍຄືມວນສານຂອງ B ມວນສານຂອງ B ກໍຄື x x ຈະເທົ່າຫຍັງ? x ກໍຕ້ອງແມ່ນ 2 ຄູນ 40 ຄູນໃຫ້ 16.8 ນະ 16.8 ຫານດ້ວຍຫຍັງ? ຮັລໂຫຼ ຫານດ້ວຍຫຍັງ? ຫານດ້ວຍ 3 ຄູນຫຍັງ? 22.4 ໂອເຄ ດັ່ງນັ້ນຕົວນີ້ເຮົາໄດ້ມວນສານຂອງທາດ B ເທົ່າໃດ? ຫື? 20. ອອກຢູ່ 20 20 ນີ້ເປັນ 20 ກະລາມນະ. ບາດນີ້ມວນສານຂອງທາດ A ເດ? ມວນສານຂອງທາດ A ແມ່ນເທົ່າກັບ y y ຂອງເຮົາສະແດງວ່າເຮົາຈະຕັ້ງ 100 ຄູນຫຍັງ? ຄູນໃຫ້ 16.8 ແມ່ນບໍ່? ຫານດ້ວຍຫຍັງ? ຫານດ້ວຍ 3 ຄູນ 22.4 3 ຄູນ 22.4 ຄິດໄລ່ອອກມາອອກເທົ່າໃດ? 25. ອອກຢູ່ 25 ກະລາມ. ສະແດງວ່າເພື່ອໃຫ້ໄດ້ກາດ C ທີ່ເກີດຂຶ້ນຈຳນວນ 16.8 ຕ້ອງໃຊ້ຕົວນີ້ເນາະ ເຮົາຈະຂຽນດັ່ງນັ້ນ ຕົວນີ້ນະ ເວລາເຮົາສະຫຼຸບຕ້ອງຂຽນວ່າດັ່ງນັ້ນເດີ ປະທຸມພອນ. ດັ່ງນັ້ນ ເພື່ອໃຫ້ໄດ້ ເພື່ອໃຫ້ໄດ້ ເພື່ອໃຫ້ໄດ້ກາດ C ແມ່ນບໍ່? ອນນະພາ? ຈຳນວນ 16.8 ເດຊິແມັດກ້ອນ ຈະຕ້ອງໃຊ້ຫຍັງ? ຈະຕ້ອງໃຊ້ A ຢູ່ເທົ່າໃດ? ຕ້ອງໃຊ້ A ຈຳນວນ 25 ແລະ B ຢູ່ຈຳນວນ 20 ກຣາມ. ໂອເຄ ກາເຊຍໄດ້ບໍ່? ໄດ້. ໂດຍ ອັນນີ້ງ່າຍແມ່ນບໍ່? ໂດຍ. ຖ້າໃນກໍລະນີເຮົາບໍ່ເຄີຍຮຽນມາກ່ອນ ຄຳພຸດງົງແມ່ນບໍ່ວ່າ ເອົ້າ C ແມ່ນຫຍັງແມ່ນບໍ່? ແມ່ນຕົວະ? ໂດຍ. ກະລັກສະນະແບບນີ້. ບາດນີ້ພວກນີ້ເດ ກະທຽບ 22.4 ເລີຍນະ, ທຽບ 22.4 ເລີຍພວກຫຼານ. ກະຄືຕອນນີ້ສົມຜົນສັ່ງສາສຳເລັດແລ້ວບໍ່ນີ້ນາລິນ? ຍັງ. ສົມຜົນບໍ່ໄດ້ສັ່ງສາເທື່ອເນາະ. ວິທີແກ້ຂອງເຮົາກະຄືຈາກສົມຜົນ ຈາກສົມຜົນທີ່ໃຫ້ມາ ຈາກສົມຜົນນີ້ ເຮົາໄດ້ເປັນ CS ບວກໃຫ້ອົກຊີເຈນ ແລ້ວກະໄດ້ CO2 ກັບ SO2. ໃນທີ່ນີ້ອາຈານບອກວ່າສົມຜົນສັ່ງສາແລ້ວຫຼືຍັງ? ຍັງບໍ່ໄດ້ສັ່ງສາແມ່ນບໍ່? ຕົວນີ້ອາຈານຕ້ອງຕື່ມຫຍັງ? ຕື່ມສອງແມ່ນບໍ່? ແມ່ນນະ? ຖ້າຕື່ມສອງ ອັນນີ້ອາຈານຕ້ອງຕື່ມຫຍັງ? ສາມ. ຕື່ມສາມແມ່ນບໍ່? ດຽວນີ້ເພິ່ນວ່າຖ້າຕ້ອງການກາດຕົວນີ້ຈຳນວນ 4 ເດຊິແມັດກ້ອນ ຈະຕ້ອງໃຊ້ຕົວນີ້ເທົ່າໃດໃນ AGP ນະ? ສະແດງວ່າພົວພັນກັບອົກຊີເຈນເນາະ ອາຈານນຳໃຊ້ຕົວນີ້ຢູ່ເທົ່າໃດ? 3 ໂມນຄູນຫຍັງ? ຫື? 3 ໂມນຄູນຫຍັງທຸກຄົນ? 22.4. 22.4 ເດຊິແມັດກ້ອນ. ໃນນີ້ເຮົາຈະຂຽນຕົວນີ້ເລີຍ ເຮົາຈະຂຽນ 3 ຄູນ 22.4 ເນາະ ອອນນະພາ ແມ່ນນະ? ຄູນ 22.4 ເດຊິແມັດກ້ອນ. ເດຊິແມັດກ້ອນກັບລິດແມ່ນຄືກັນເນາະ. ເຮົາຈະໄດ້ຕົວນີ້ຢູ່ເທົ່າໃດ? 2 ຄູນຫຍັງ? 22.4 ຄືກັນແມ່ນບໍ່? ແມ່ນບໍ່ກາເຊຍ? ຖ້າອາຈານຕ້ອງການຕົວນີ້ຈຳນວນ 4 ເດຊິແມັດກ້ອນເດ ຖາມວ່າອາຈານຈະໃຊ້ຕົວນີ້ຢູ່ເທົ່າໃດເດຊິແມັດກ້ອນເນາະ? ອາຈານກໍຂຽນເປັນ x ດັ່ງນັ້ນ x ເທົ່າຫຍັງ? x ຈະຕ້ອງເທົ່າກັບ 3 ຄູນ 4 ເດຊິແມັດກ້ອນ ຄູນ 22.4. ເວລານີ້ພວກຫຼານບໍ່ຕ້ອງຄູນເລີຍ ພວກຫຼານຂັດກັນກໍໄດ້ແມ່ນບໍ່? ສຸວັນນະພອນ ເຮົາຂັດຄ່າຕົວເລກເລີຍເນາະ ແມ່ນບໍ່? ແມ່ນຫຼືບໍ່ແມ່ນທຸກຄົນ? ໂດຍ ແມ່ນ. ຄູນໃຫ້ 22.4 ເດຊິແມັດກ້ອນ. ດັ່ງນັ້ນຄິດໄລ່ອອກມາເຮົາຈະໄດ້ຢູ່ເທົ່າໃດ? ໄດ້ 6 ບໍ່? ແມ່ນບໍ່? ໄດ້ 6 ເດຊິແມັດກ້ອນ. ໂອເຄບໍ່ ແສງອຳພອນ? ແສງໄດ້ບໍ່ຕົວນີ້? ໄດ້ ໄດ້. ໂດຍ ນາງມຸກດາວັນເດ ໄດ້ບໍ່? ທ້າວສຸກ? ໂດຍ ໄດ້. ໂດຍ ຄົນອື່ນເດ ເຂົ້າໃຈບໍ່? ຂໍ້ນີ້ງ່າຍເນາະ ຖ້າໃນ AGP ແມ່ນທຽບແບບນີ້ເລີຍ ລັກສະນະຄືກັນເນາະ. ມາ ເຮົາກໍຂຽນສະຫຼຸບ ດັ່ງນັ້ນ ເຮົາກໍຂຽນສະຫຼຸບເລີຍ ດັ່ງນັ້ນ ເພື່ອໃຫ້ໄດ້ ເພື່ອໃຫ້ໄດ້ ເພື່ອໃຫ້ໄດ້ກາສຕົວນີ້ເນາະ ກາສຕົວນີ້ກໍຄືກາສ SO2 ຈຳນວນ 4 ເດຊິແມັດກ້ອນ ຈະຕ້ອງໃຊ້ອົກຊີເຈນຢູ່ເທົ່າໃດ? ຕ້ອງໃຊ້ອົກຊີຢູ່ຈຳນວນ 6 ເດຊິແມັດກ້ອນນັ້ນເອງ. ໂອເຄ ບາດນີ້ຂໍ້ນີ້ນີ້ງ່າຍເນາະ ພວກຫຼານກະມາແກ້ເລີຍ. ເພິ່ນຖາມວ່າອົກຊີເຈນລວມກັນເທົ່າໃດ? ເວລານີ້ພວກຫຼານກະຂຽນເລີຍ ວິທີແກ້ກະຄືຈາກສົມຜົນເນາະ. ວິທີແກ້ ຂໍ້ນີ້ງ່າຍເນາະ ພວກຫຼານກະແກ້ເລີຍ. ຢູ່ໃນສົມຜົນໜຶ່ງກະຄືເຮົາຂຽນສົມຜົນເລີຍ ຈາກສົມຜົນເຮົາກະຂຽນ ຈາກສົມຜົນ ຈາກສົມຜົນທີໜຶ່ງເນາະ ສົມຜົນທີໜຶ່ງເຮົາມີ CH3H8 ບວກດ້ວຍອົກຊີເຈນ ໄດ້ຜະລິດຕະພັນເປັນຫຍັງ? ຫຶ? ໄດ້ອາຍກາສຄາບອນນິກກັບນ້ຳແມ່ນບໍ່ ສຸວັນ? ໂດຍ ໂດຍ ສັງສາຕື່ມສາມ ອັນນີ້ຕື່ມສີ່ ດັ່ງນັ້ນຕົວນີ້ຈະຕ້ອງເປັນຫ້າແມ່ນບໍ່? ແມ່ນຕົວະ? ເຮົາກະໃຊ້ຕົວນີ້ຢູ່ 1 ໂມນນີ້ນະ ເຮົາໃຊ້ຕົວນີ້ຢູ່ 1 ໂມນ ຈະເກີດຕົວນີ້ໄດ້ຢູ່ຈັກໂມນທຸກຄົນ? ຈັກໂມນນີ້? 5 ໂມນເນາະ. ຖ້າອາຈານໃຊ້ຕົວນີ້ຢູ່ 3 ໂມນ ຖາມວ່າຈະໃຊ້ອົກຊີເຈນຢູ່ຈັກໂມນ? ຫື? ເຮົາໄດ້ A ເນາະ ດັ່ງນັ້ນ A ຈະຕ້ອງເທົ່າກັບ 3 ໂມນ ຄູນດ້ວຍ 5 ໂມນ ຫານດ້ວຍຫຍັງ? ຫານດ້ວຍ 1 ໂມນ. ສະແດງວ່າອາຈານຈະໃຊ້ອົກຊີເຈນຈັກໂມນນີ້? 15 ໂມນແມ່ນຕົວະ? ໂອເຄ ບາດນີ້ສົມຜົນທີສອງທີ່ເປັນບູຕານເນາະ ສົມຜົນທີສອງ ຈາກສົມຜົນທີສອງເນາະ ຫຼືວ່າຈາກ ເຮົາຈະຂຽນສົມຜົນທີສອງ ເຮົາຂຽນສົມຜົນ ແລະ ສັງສາພ້ອມ ເຮົາມີ C4H10 ບວກໃຫ້ອົກຊີເຈນ ໄດ້ຜະລິດຕະພັນເປັນ CO2 ບວກໃຫ້ນ້ຳ. ໃນນີ້ສັງສາຢ່າລືມເນາະ ອັນນີ້ຕື່ມຫ້າ ອັນນີ້ຕື່ມສີ່ ກາຍເປັນ 13 ສ່ວນຫຍັງ? 13 ສ່ວນສອງແມ່ນບໍ່? ແມ່ນນະ? ຮັລໂຫຼ ແມ່ນບໍ່? 13 ສ່ວນສອງນີ້ເທົ່າຫຍັງ? 6.5 ບໍ່? ແມ່ນນະ? ແມ່ນຫຼືບໍ່ແມ່ນ? ແມ່ນ. ໃຊ້ຕົວນີ້ 1 ໂມນຈະເກີດອົກຊີເຈນຢູ່ຈັກໂມນ? 6.5 ນະ 6.5 ໂມນ. ຖ້າອາຈານນຳໃຊ້ຕົວນີ້ຢູ່ຈຳນວນ 2 ໂມນ ໃຊ້ຕົວນີ້ຈຳນວນ 2 ໂມນ ຖາມວ່າອາຈານຈະໃຊ້ຕົວນີ້ຢູ່ຈັກໂມນ? ອາຈານຂຽນເປັນ B ດັ່ງນັ້ນ B ອາຈານຈະໄດ້ຢູ່ 2 ຄູນ 6.5 ຫານດ້ວຍຫຍັງ? ຫານດ້ວຍໜຶ່ງເນາະ ແມ່ນບໍ່? ອາຈານຈຶ່ງໄດ້ຢູ່ເທົ່າໃດ? 13 ຄືເກົ່າແມ່ນບໍ່? ແຕ່ເພິ່ນຖາມວ່າຈຳນວນໂມນລວມເທົ່າໃດແມ່ນບໍ່ ຄຳພຸດ? ແມ່ນບໍ່? ໂດຍ. ດັ່ງນັ້ນເຮົາຈະໄດ້ຈຳນວນໂມນເທົ່າໃດ? ດັ່ງນັ້ນ ຕ້ອງໃຊ້ອົກຊີເຈນລວມ ເທົ່າກັບ 15 ໂມນບວກຫຍັງ? ບວກ 13 ແມ່ນບໍ່? ບວກ 13 ໂມນ ຈະເທົ່າເທົ່າໃດ? ເທົ່າກັບ 28 ໂມນແມ່ນບໍ່ ແສງພອນ? ແມ່ນນະ? ແມ່ນ. ໂດຍ ອັນນີ້ແມ່ນເຮົາແກ້ຕົວນີ້ເລີຍ. ບາດນີ້ຕົວສຸດທ້າຍ ຕົວນີ້ເນາະ ຖ້າເຫັນຕົວນີ້ສະແດງວ່າເຮົາກໍຂຽນອອກມາເລີຍ. ວິທີແກ້ຂໍ້ນີ້ນະງ່າຍເນາະ ອັນນີ້ເບິ່ງໄວ້ເດີ ຄັນອອກມາແລ້ວພວກຫຼານໃຫ້ໄດ້ເດີເນາະ. ພວກຫຼານບໍ່ຈຳເປັນຕ້ອງຄູນ 6.02 ກໍໄດ້. ຈຳນວນອາໂຕມເທົ່າກັນ ຈຳນວນໂມນຕ້ອງເທົ່າກັນ. ຂໍ້ຕົວນີ້ເຮົາຕ້ອງຊອກຫຍັງກ່ອນທຸກຄົນ? ຊອກຫາມວນສານຂອງຫຍັງກ່ອນ? ມວນສານຮີໂດໃນຫຍັງກ່ອນທຸກຄົນ? ຢູ່ໃນນ້ຳກ່ອນແມ່ນບໍ່ນີ້ນາລິນ? ແມ່ນນະ? ແມ່ນ. ສອງ ສາມ ສີ່ ກະລາມກ່ອນ. ນະ ທີນີ້ຄືເຮົາຂຽນກໍຄືຮູ້ ຮູ້ວ່າໂມເລກຸນຂອງນ້ຳນີ້ນະ ມວນສານເທົ່າໃດ? 18 ຕົວແມ່ນບໍ່? 18 ກຣາມນີ້ນະ ມີຮີໂດຢູ່ເທົ່າໃດ? ມີຮີໂດເທົ່າໃດ? ສອງ. ມີຮີໂດຢູ່ 2 ກຣາມແມ່ນບໍ່? ບາດນີ້ທາດນ້ຳຢູ່ຈຳນວນເທົ່າໃດນີ້? ປະທຸມພອນ ເຂົ້າໃຈບໍ່ອາຈານຂຽນ? ເຂົ້າໃຈ. ເຂົ້າໃຈ. ມີຮີໂດຢູ່ເທົ່າໃດ ກໍມວນສານຮີໂດເລີຍ. ມວນສານຮີໂດ. ດຽວນີ້ເຮົາຈະໄດ້ມວນສານຮີໂດເທົ່າຫຍັງ? ມວນສານຮີໂດກໍ 234 ຄູນ 2 ຫານດ້ວຍ 18 ອອກເທົ່າໃດ? ຮະ? 26. ມີຄ່າໃດເກາະ? 26. 26 ຫານ 18 ອອກຢູ່ 26. ອາຈານ. ໂດຍ. ເຂົາວ່າຂໍ້ມູນທີ່ໃຫ້ມາແມ່ນຈຳນວນອາໂຕມ. ໂດຍ ຈຳນວນອາໂຕມເທົ່າກັນເນາະ. ສະແດງວ່າຈຳນວນອາໂຕມເທົ່າກັນ ສະແດງວ່າຈຳນວນໂມນຂອງມັນເທົ່າກັນ. ເຮົາແກ້ແບບນີ້ໄດ້ເລີຍ ບໍ່ງົງເນາະ. ບາດນີ້ເຮົາໄປຊອກຫາຫຍັງບາດນີ້? ຫື? ໄປຊອກຫາຄ່າຂອງ x ແມ່ນບໍ່? ແມ່ນບໍ່? ຊອກຫາຄ່າ x ຊອກຫາຄ່າ x ກໍຄື ໝາຍຄວາມວ່າຊອກຫາມວນສານຂອງອັນອຳຟາຕາມິນນີ້ເນາະ, ໝາຍເຖິງມວນສານອຳຟາຕາມິນ, ໝາຍເຖິງມວນສານໂຕນີ້ນະ C9H13N ນີ້ນະ ເທົ່າໃດ? ແຕ່ເຮົາຮູ້ວ່າມວນສານໂຕນີ້ລວມກັນເທົ່າໃດເກາະ? ຮັລໂຫຼ ມວນສານໂມເລກຸນອັນນີ້ຄ່າເທົ່າໃດ? ຮະ? 135. ເທົ່າໃດເກາະ? 135. 135. ຮູ້ວ່າອຳຟາຕາມິນ C9H13 ທີ່ຈິງອັນນີ້ເປັນຢາບ້າແມ່ນບໍ່? ແມ່ນບໍ່? ຫຼືວ່າເປັນສານທີ່ກະຕຸ້ນລະບົບປະສາດເນາະ. ໂຕນີ້ເຮົາໄດ້ 135 ຫວາ ແມ່ນບໍ່? 135 ມີຮີໂດຣເຊນຢູ່ຈັກກະລາມ? ຮະ? 13. 13 ກະລາມ. ຖ້າຮີໂດຣເຊນຈຳນວນ 26 ກະລາມເດ ຖາມວ່າຈະມີນີ້ຢູ່ເທົ່າໃດ? ໂອເຄບໍ່? ໝາຍດ້ວຍ x ເພິ່ນຖາມຫາຄ່າຂອງ x. ດັ່ງນັ້ນເຮົາຈະໄດ້ x ເທົ່າໃດ? x ກໍຄື 135 ຄູນຫຍັງຄຳພຸດ? ພຸດ. ຄູນ 26. ຫານ 13 ອອກຢູ່ເທົ່າໃດ? ຮະ? ເຮົາໄດ້ຢູ່ 270 ບໍ່? ແມ່ນບໍ່? ສະແດງ x ເທົ່າກັບ 270 ນີ້ນະ ເນາະ. ຫຼືວ່າຈະຄິດໄລ່ຄືອັນພວກຫຼານແກ້ມາກໍໄດ້. ອາຈານວ່າວິທີນີ້ງ່າຍກວ່າແມ່ນບໍ່? ຮັລໂຫຼ ແມ່ນບໍ່ ນີນາລິນ? ງ່າຍບໍ່? ໂດຍ ງ່າຍຢູ່. ໂດຍ ງ່າຍຢູ່. ງ່າຍແລ້ວຕ້ອງໃຫ້ໄດ້ເນາະ. ໂອເຄ ອ່ະ ອາຈານ. ໂດຍ ອາຈານ 13 ອາຈານເອົາມາແຕ່ໂຕຫ້ອຍຂອງອັນ H ຫວາ? ແມ່ນເດ້ 13 ນີ້ ອັນນີ້ມີສອງ ກໍຍ້ອນວ່າມັນຫ້ອຍສອງເດ້ ເຫັນນະ? ອາຈານ. ໂດຍ. ແຕ່ວ່າມວນສານຮີໂດຣເຊນ ເຂົາ ໃນໂຈດເຂົາບອກວ່າຈຳນວນອາໂຕມ ເຮົາຊອກເປັນມວນສານກໍໄດ້ບໍ່? ໄດ້ ເພາະວ່າຖ້າເຂົາເອີ້ນວ່າຈຳນວນອາໂຕມຮີໂດຣເຊນເນາະ ໝາຍຄວາມວ່າມີຈຳນວນອາໂຕມຮີໂດຣເຊນເທົ່າກັບຈຳນວນອາໂຕມຮີໂດໃນໂມເລກຸນນ້ຳ ປຽບເໝືອນເຂົາເຈົ້າວ່າຈຳນວນໂມນມັນເທົ່າກັນ ແມ່ນຕົວະ? ຖ້າຈຳນວນໂມນເທົ່າກັນ ອາໂຕມເທົ່າກັນ ພວກຫຼານ. ຈຳນວນໂມນເທົ່າກັນກໍຄື ຖ້າວ່າ N1 ເທົ່າກັບ N2 ສະແດງວ່າຈຳນວນໂມເລກຸນ ຈຳນວນອາໂຕມຂອງມັນກໍເທົ່າກັນຄືເກົ່າ ແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່? ຖ້າບໍລິມາດເທົ່າກັນ ຈຳນວນອາໂຕມກໍເທົ່າກັນຄືເກົ່າເນາະ ຍົກເວັ້ນມວນສານຂອງທາດຕ່າງກັນເນາະ ມວນສານຂອງທາດເທົ່າກັນ ແຕ່ວ່າເປັນອັນທາດຄົນລະຊະນິດນີ້ ຈຳນວນໂມນຈະບໍ່ເທົ່າກັນ. ຍົກຕົວຢ່າງອາຈານໃຫ້ເນາະ ກາດນີໂຕຣເຊນນີ້ ມວນສານຢູ່ 14 ຕົວຢ່າງ ກະລາມ ເທົ່າກັບມວນສານ ເຂົາເຈົ້າວາງໃຫ້ມວນສານທັງສອງເນາະ, ມວນສານຕົວນີ້ 14 ແລ້ວກໍມວນສານຕົວນີ້ກໍ 14 ຖາມວ່າຈຳນວນໂມນທັງສອງນີ້ມັນມີຄ່າເທົ່າກັນບໍ່? ຮາໂຫຼ ເທົ່າບໍ່? ຮາໂຫຼ ເທົ່າຫຼືບໍ່ເທົ່າ? ມວນສານເທົ່າກັນ ຖາມວ່າຈຳນວນໂມນທັງສອງນີ້ເທົ່າກັນບໍ່? ບໍ່. ສາເຫດເປັນຫຍັງບໍ່ເທົ່າ? ເພາະວ່າທາດຕ່າງກັນ. ແມ່ນແລ້ວ, ມວນສານໂມເລກຸນຕ່າງກັນ ສະແດງວ່າຈຳນວນໂມນກໍບໍ່ຄືກັນເນາະ. ແຕ່ວ່າຖ້າໃນກໍລະນີອັນຈຳນວນອາໂຕມເທົ່າກັນ ສະແດງວ່າຈຳນວນໂມນມັນເທົ່າກັນ. ຖ້າຈຳນວນໂມນເທົ່າກັນ ເຮົາທຽບມວນສານເລີຍ. ໂອເຄ ຫຼືຈະຄິດໄລ່ຄືພວກຫຼານສົ່ງມາໃຫ້ອາຈານກໍໄດ້, ຄຳຕອບອອກ 270 ຄືເກົ່າເນາະ. ໂອເຄບໍ່? ແຕ່ມື້ວັນຈັນແລ້ວເຮົາພົບກັນໃໝ່ເນາະ. ນີ້ອາຈານນັ້ນ ພໍດີເຂົາເຈົ້າຕິດຕໍ່ມາຫາ ໃຫ້ພວກຫຼານໄປແກ້ເບິ່ງ ແລ້ວຖາມອາຈານເນາະ. ຜູ້ໃດຍັງບໍ່ໄດ້ເນາະ ທາງໄຊຍະບູລີຍັງໃຜບໍ່ໄດ້ ປະທຸມພອນຄືກັນ ພະຍາຍາມວິເຄາະເດີ. ໂອເຄບໍ່? ໂອເຄບໍ່? ໂດຍ ໂອເຄ ສຳລັບມື້ນີ້ອາຈານຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີທຸກຄົນ ບາຍບາຍ.